ສະບາຍດີພີເພິ້ນຊາວເນັດ ຍິນດີຕ້ອນຮັບສູ່ນ້ຳກັດຍໍລະປາ ທີ່ດຽວທີ່ໂລມແທບທຸກຢ່າງໄວ້ໃນນີ້. ຫ້ອງພັກຫຼູຫຼາທ່າມກາງທຳມະຊາດ ແລະ ສາຍນ້ຳກັດທີ່ໄຫຼລິນຢູ່ຕະຫຼອດເວລາ. ຮ້ານອາຫານແຄມສາຍນ້ຳ, ຢິມ ແລະ ສະປາກໍເຊັ່ນກັນ. ໂຊນປ່າໄມ້ປອດສານພິດ, ບ້ານຊົນເຜົ່າກຶມມຸທີ່ຍັງຄົງຮັກສາເອກະລັກທາງດ້ານວັດທະນະທຳໄວ້ໄດ້ຢ່າງເຂັ້ມຂຸ້ນ. ຂີ່ລົດຖີບສູດອອກຊີເຈນບໍລິສຸດຈາກປ່າ, ໂຊນນ້ຳສະໄລເດີ, ບ່ອນຫຼິ້ນເດັກນ້ອຍ, ຍິງປືນບີບີກັນ, ຂັບລົດ ATV ຕະລຸຍຫາຄວາມຕື່ນເຕັ້ນ, ຊົມນ້ຳຕົກຕາດ, ຂີ່ສະລິງ, ເຫີນຕົ້ນໄມ້, ປີນຜາຕົວຢູ່, ຢ່ອນໂຕລົງຈາກໜ້າຜາ, ຍ່າງປ່າ ແລະ ຕັ້ງແຄມນອນປ່າຢູ່ພູຫຍ້າຄາ ແລະ ປ່າຫີນໃນຊ່ວງປາຍຝົນຕົ້ນໜາວ, ໜີຄວາມວຸ່ນວາຍໄປຮັບກິ່ນອາຍແຫ່ງຄວາມສະຫງົບ. ຢູ່ເທິງພູສູງກວ່າ 1,740 ແມັດຈາກລະດັບນ້ຳທະເລ, ອາກາດເຢັນປານຢູ່ເກົາຫຼີໃຕ້. ລວມທັງໝົດມີເຖິງ 42 ລາຍການກິດຈະກຳ ເພື່ອເຈົ້າໄດ້ເລາະຫຼິ້ນຕາມຄວາມພໍໃຈ. ແຕ່ສິ່ງທີ່ຂ້ອຍຈະມາຣີວິວມື້ນີ້ຄືລານກາງເຕັນ ແລະ ປາຕີ້ບາບີຄິວໃນຊ່ວງປາຍຝົນຕົ້ນໜາວທີ່ກຳລັງຈະມາຮອດ. ລານກາງເຕັນຂອງນ້ຳກັດຍໍລະປາຢູ່ທ່າມກາງທຳມະຊາດຢ່າງແທ້ຈິງ, ອ້ອມຮອບໂດຍພູຜາປ່າໄມ້ ແລະ ສາຍນ້ຳອັນໃສເຢັນ. ກາຣັນຕີໄດ້ເລີຍວ່າເຈົ້າຈະຕື່ນມາພົບກັບມວນເມກໝອກທີ່ລ່ອງລອຍໃນຍາມເຊົ້າຂອງທຸກໆມື້, ສຳຜັດກັບຄວາມສະຫງົບແຫ່ງຂຸນເຂົາລຳເນົາໄພ, ຊາດພະລັງງານເພື່ອຊີວິດ. ຕົກຮອດຍາມຄ່ຳຄືນ, ເຈົ້າມີຈຳເປັນຕ້ອງດົມກາວ, ກໍສາມາດພົບກັບໝູ່ດາວຢູ່ເຕັມທ້ອງຟ້າ. ແລະ ທີ່ສຳຄັນ, ນັກທ່ອງທ່ຽວສາມາດມາໃຊ້ບໍລິການນອນເຕັນຢູ່ນ້ຳກັດຍໍລະປາໄດ້ຕະຫຼອດປີ, ເພາະທັນທີທີ່ຕາເວັນລັບຂອບຟ້າ, ອຸນຫະພູມຈະລົງຕ່ຳກວ່າ 25 ອົງສາເຊລຊຽສທັນທີ, ຍ້ອນໄດ້ຮັບຄວາມຊຸ່ມເຢັນຈາກສາຍນ້ຳ ແລະ ຜືນປ່າດົງດິບອັນອຸດົມສົມບູນທີ່ສຸດແຫ່ງໜຶ່ງໃນໂລກ. ນອນກາງດິນກິນແຄມນ້ຳແບບນີ້ ມັນທຽບເທົ່າກັບວິຖີຊີວິດອັນແສນສະບາຍທີ່ຊົນເຜົ່າບຣູເຄີຍກ່າວໄວ້ວ່າ ຂີ້ງ່ອຍຫອນນອນຢູ່ເຄີ ມີໄຮ່ກວ້າງໆມາແຕ່ງສຸກຫຼາຍໆ ບໍ່ໄດ້ສູເອີຍ. ກິດຈະກຳນອນເຕັນຢູ່ນ້ຳກັດຍໍລະປາ ມີບໍລິການແບບເຕັມຮູບແບບ, ບ່ອນນອນແສນສະບາຍ, ບໍລິການອາຫານ ແລະ ເຄື່ອງດື່ມທຸກປະເພດຕາມຄວາມຕ້ອງການຂອງນັກທ່ອງທ່ຽວ. ເຍາະໄດ້ແບບເລີ, ຈັດເຮີແບບນັ້ນ. ນອກຈາກນີ້ຢູ່ນ້ຳກັດຍໍລະປາຍັງມີເຕັນຊາຟາຣີ ເປັນເຕັນໃຫຍ່ທີ່ສາມາດນອນໄດ້ສີ່ຄົນຕໍ່ຫຼັງ, ມີຫ້ອງນ້ຳໃນໂຕ, ຕັ້ງຢູ່ທ່າມກາງທຳມະຊາດອັນສວຍສົດງົດງາມ, ເໝາະແກ່ການພັກຜ່ອນຢ່ອນອາລົມ, ຜ່ອນຄາຍກັບພູຜາປ່າໄມ້ ແລະ ສາຍນ້ຳ. ແລະ ເຕັນລອຍຟ້າກໍເປັນອີກອັນໜຶ່ງທີ່ຈະໃຫ້ເຈົ້າໄດ້ລອງ. ເຄີຍຄິດຮອດບັນຍາກາດການນອນອູ່ຕອນຍັງນ້ອຍບໍ່? ນີ້ແຫຼະຄືອູ່ສຳລັບຄົນທີ່ຕ້ອງການຍ້ອນເວລາໄປຕອນອາຍຸ 2 ປີ. ສົມກັບວ່າເປັນການທ່ອງທ່ຽວແບບຜະຈົນໄພໄດ໋ລະ. ຂະໜາດຍາມນອນຍັງຕ້ອງແອດເວັນເຈີ. ຂ້ອຍໄດ້ຂຶ້ນໄປນອນເບິ່ງແລ້ວ, ບັນຍາກາດຢູ່ເທິງນັ້ນມັນຮູ້ສຶກຄືຕົວເອງເປັນສະໄປເດີແມນນັ້ນເລີຍກໍມີຮູ້ແຫຼະ. ສ່ວນເລື່ອງຄວາມແຂງແຮງປອດໄພນັ້ນ ມີຕ້ອງເປັນຫ່ວງ, ສິນຄ້າມາດຕະຖານນຳເຂົ້າຈາກອາເມລິກາຢ່າງດີ, ສາມາດນອນສອງຄົນກັບຜູ້ສາວ ແລະ ໃຊ້ແຮງໄດ້ເຕັມທີ່ເລີຍ, ມີຕ້ອງຢ້ານສາຍມັນຫາດ, ອັນນີ້ຮັບປະກັນ. ປາຍຝົນຕົ້ນໜາວປີນີ້ ຫາບ່ອນພັກຜ່ອນໃຫ້ຕົວເອງໄດ້ຫຼືຍັງ? ຖ້າກຳລັງແນມຫາ ຂໍແນະນຳລອງມານ້ຳກັດຍໍລະປາຈັກເທື່ອໜຶ່ງ, ຂ້ອຍວ່າເຈົ້າຕ້ອງປະທັບໃຈ. ພາຄອບຄົວ ພາຄົນຮູ້ໃຈມານັ່ງລົມກັນຢູ່ຂ້າງກອງໄຟ ສູ້ລົມໜາວກັນເບິ່ງຈັກເທື່ອໜຶ່ງ. ແລະ ຂ່າວດີສຳລັບຊ່ວງນີ້ກໍຄືນ້ຳກັດໄດ້ເປີດຫ້ອງໃໝ່, ນັ້ນກໍຄືອີໂກ້ຣູມ, ລາຄາພຽງຫ້ອງລະ 50 ໂດລາຕໍ່ຄືນ ພ້ອມອາຫານເຊົ້າ, ລາຄາຫ້ອງຄືນລະ 400,000 ກີບ, ແຕ່ຄຸນນະພາບ ແລະ ບັນຍາກາດລະດັບ 4 ລ້ານ. ຊ່ວງນີ້ມີອີໂກ້ແພັກເກັດ, ພັກຫ້ອງພັກອີໂກ້ຣູມ ບວກອາຫານເຊົ້າສອງມື້, ຂັບລົດ ATV, ຍ່າງປ່າ, ຊົມນ້ຳຕົກຕາດ, ຂີ່ສະລິງເກົ້າເສັ້ນ. ສຳລັບສອງຄົນຈາກລາຄາປົກກະຕິ 2 ລ້ານກີບ ຫຼຸດເຫຼືອພຽງແຕ່ 999,000 ກີບ. ເມື່ອຫານກັນເບິ່ງແລ້ວມັນຖືກພຽງແຕ່ຜູ້ໜຶ່ງ 400,000 ເຄິ່ງເທົ່ານັ້ນ, ພ້ອມທັງຮັບສົ່ງຟຣີເຖິງສະໜາມບິນ ແລະ ຄິວລົດແຂວງອຸດົມໄຊ, ເລີ່ມຕັ້ງແຕ່ວັນທີ 1 ເຖິງວັນທີ 31 ຕຸລາ 2017 ນີ້ເທົ່ານັ້ນ. ເປີດໃຫ້ຈອງແລ້ວຕັ້ງແຕ່ມື້ນີ້ເປັນຕົ້ນໄປ, ຈອງກ່ອນໄດ້ກ່ອນ, ຈອງຊ້າລະວັງມີທັນ, ມີຈຳນວນຈຳກັດ. ຂໍຂອບໃຈ. ນ້ຳກັດຍໍລະປາ, ດິນແດນແຫ່ງຄວາມສຸກ, ສະຫວັນຂອງນັກເດີນທາງ.